ສະບາຍດີ. ມື້ນີ້ກໍຊິມາແນະນຳເນາະ ກ່ຽວກັບເລື່ອງການໃຊ້ເຄື່ອງມືຕ່າງໆຂອງ Photoshop. ກໍອາດຈະມີຫຼາຍຄົນທີ່ເຂົ້າໃຈແລ້ວເນາະ ແຕ່ວ່າກໍຍັງມີອີກຫຼາຍໆຄົນທີ່ຍັງບໍ່ຮູ້ເນາະ. ກ່ອນອື່ນແມ່ນໃຫ້ເຮົາເປີດໂປຣແກຣມ Photoshop ຂຶ້ນມາກ່ອນເນາະ. ແຕ່ໂປຣແກຣມຂອງຂ້າພະເຈົ້າແມ່ນລຸ້ນ 2017 ເນາະ ແລ້ວກໍເປັນລຸ້ນ CC ເນາະ ບໍ່ແມ່ນລຸ້ນ CS ເນາະ. ຊຶ່ງບາງຄົນອາດຈະໃຊ້ລຸ້ນເກົ່າເນາະ ທີ່ອາດຈະເປັນ CS 5 6 ເນາະ. ລຸ້ນ version CS ຈະສຸດຢູ່ທີ່ 6 ເນາະ. ແລ້ວຫຼັງຈາກນັ້ນ Photoshop ເນາະ ທາງບໍລິສັດ Adobe ກໍໄດ້ພັດທະນາຕົວໂປຣແກຣມ Photoshop CC ມາໃໝ່ເນາະ ເພາະວ່າຈະມີເລື່ອງບັນທຶກຖານຂໍ້ມູນຕ່າງຈາກຕົວເກົ່າເນາະ. ດຽວເຮົາມາເບິ່ງເຄື່ອງມືກ່ອນເນາະ. ຄືເວລາເຮົາເຂົ້າມາໃນ Photoshop ແລ້ວເນາະ ລັກສະນະກໍຈະເປັນແບບນີ້ເນາະ. ແລ້ວເຄື່ອງມືທີ່ເຮົາໃຊ້ງານໃນການທີ່ຈະຕັດຕໍ່ແຕ້ມຕ່າງໆນະ ກໍຈະຢູ່ເບື້ອງຊ້າຍມືນີ້ເນາະ ກໍຈະແມ່ນຕົວນີ້. ຊຶ່ງແຖບເມນູນີ້ນະ ເຮົາສາມາດເອົາຍ້າຍເນາະ ໄປໄວ້ຢູ່ບ່ອນໃດກໍໄດ້ເນາະ. ມາໄວ້ໂຊນພີ້ກໍໄດ້ເນາະ ຫຼືວ່າໄວ້ບ່ອນເກົ່ານີ້ກໍໄດ້ ແບບນີ້ເນາະ. ເຮົາຕ້ອງການຍ້າຍກໍມີແຕ່ຄລິກຄ້າງໄວ້ເນາະ ແລ້ວກໍລາກໄປເລີຍເນາະ. ເອົາໄປວາງໄວ້ບ່ອນໃດກໍປະໄວ້ບ່ອນນັ້ນເລີຍເນາະ ແບບນີ້ເນາະ. ແລ້ວກໍຍັງສາມາດເນາະ ທີ່ຈະຫຍໍ້ເຂົ້າມາເນາະ ໃຫ້ເປັນສອງແຖວສັ້ນໆ ແລ້ວກໍເປັນແຖວໜຶ່ງຍາວເນາະ. ສ່ວນເຄື່ອງມືອັນທີໜຶ່ງນີ້ເນາະ ຕົວແມ່ນຕົວນີ້ ຕົວນີ້ຈະເປັນເຄື່ອງມືໃນການທີ່ເຮົາຈະ ນີ້ເນາະ ມັນກໍສະແດງໃຫ້ເຮົາເຫັນຢູ່ນີ້ເນາະ ວ່າເປັນການເຄື່ອນຍ້າຍເນາະ ເປັນເຄື່ອງມືໃນການຊ່ວຍເຄື່ອນຍ້າຍຮູບ. ຄືສົມມຸດຂ້າພະເຈົ້າລອງເປີດຮູບອັນໜຶ່ງຂຶ້ນມາເນາະ ເປີດຮູບ ສົມມຸດຮູບນີ້ເນາະ ເປີດຂຶ້ນມາ ນີ້ເນາະ ມັນຈະມີເລເຢີຂອງທາງຂອງມັນຢູ່ນີ້ເນາະ ສີ່ຊັ້ນເນາະ. ແລ້ວຂ້າພະເຈົ້າຕ້ອງການທີ່ຈະເຄື່ອນຍ້າຍຮູບນີ້ເນາະ ແບບນີ້ເນາະ ເຮົາຈະຈັບເນາະ ຄລິກຊ້າຍເນາະ ແລະ ຄລິກຊ້າຍຄ້າງໄວ້ ແລ້ວກໍລາກໄປເນາະ. ອັນນີ້ເປັນເຄື່ອງມືອັນທີໜຶ່ງເນາະ. ສ່ວນເຄື່ອງມືອັນທີສອງເນາະ ຈະແມ່ນຕົວນີ້ ເຄື່ອງມືຕົວນີ້ຈະເຮັດວຽກໃນລັກສະນະແບບເຮົາເລືອກເນາະ ຄືສົມມຸດວ່າເຮົາຕ້ອງການທີ່ຈະແຕ່ງເຕີມເນາະ ຫຼືວ່າຈະແຕ້ມຫຍັງໃສ່ໃນຂອບເຂດນີ້ເນາະ. ສົມມຸດແບບນີ້ເນາະ ເຮົາກໍເລືອກໄດ້ເນາະ ຫຼືອາດຈະເລືອກຈັ່ງຊີ້ເນາະ ກໍໄດ້ຄືກັນເນາະ. ຫຼືຖ້າເຮົາຕ້ອງການເລືອກຫຼາຍບ່ອນຈັ່ງຊີ້ນະ ໃຫ້ເຮົາກົດປຸ່ມ Shift ເນາະ ແລ້ວກໍກົດຊ້າຍລາກໄປແບບນີ້ເນາະ. ຄືງ່າຍໆ ຄືເວລາທີ່ເຮົາຕ້ອງການເຕີມສີເນາະ ສົມມຸດວ່າເຮົາຕ້ອງການເຕີມສີຊະເນາະ ເຕີມສີແບບນີ້ເນາະ ຈະເຮັດໃຫ້ສີຂອງເຮົາກໍເຂົ້າໄປໃນບ່ອນທີ່ເຮົາເລືອກປະໄວ້ນີ້ເນາະ. ນີ້ເນາະ ອັນນີ້ຈະເປັນເຄື່ອງມືໃນການໃຊ້ເລືອກ. ອັນທີສາມນີ້ເນາະ ຈະເປັນເຄື່ອງມືໃນການທີ່ໃຊ້ເລືອກຄືກັນເນາະ ແຕ່ວ່າຈະບໍ່ໄດ້ເລືອກຄືແບບຕົວເກົ່ານີ້ເນາະ ຄືເຮົາສາມາດທີ່ຈະລາກນີ້ເນາະ ໄປຕາມຂອບເນາະ ທີ່ເຮົາຕ້ອງການ. ຈາກນັ້ນກໍຈະອອກແບບມາໃຫ້ເຮົາ ລັກສະນະຄ້າຍຄືກັບເມື່ອກີ້ເຮົາເລືອກຄືກັນເນາະ ອອກເສັ້ນລາຍຕັດຊີ້ເນາະ ກໍສາມາດທີ່ຈະທາສີເນາະ ເຕີມໃສ່ບ່ອນທີ່ເຮົາເລືອກນັ້ນໄດ້ຄືກັນ. ເຄື່ອງມືອັນທີສີ່ ຢູ່ໃນນີ້ກໍມີສາມຢ່າງ ເຄື່ອງມືສາມຊະນິດນີ້ເນາະ ຈະໃຊ້ໃນລັກສະນະຄ້າຍໆກັນເນາະ ແຕ່ວ່າເຮົາກໍຕ້ອງໄດ້ເລືອກໃຊ້ໄປຕາມຄວາມເໝາະສົມຂອງເຄື່ອງມືເນາະ. ແບບນີ້ເນາະ ຕົວນີ້ເຮົາຈະສາມາດທີ່ຈະຂີດໄປຕາມແຕ່ລະຈຸດທີ່ເຮົາຕ້ອງການເນາະ ເຄື່ອງມືໂຕນີ້ເນາະ Lasso Tool ເນາະ ແລ້ວກໍໂຕ Polygonal Lasso Tool ນີ້ກໍຈະເຮັດວຽກໃນການທີ່ເຮົາຈະຄ່ອນຂ້າງວ່າເປັນດຶງເປັນແຈເນາະ ລັກສະນະແບບນີ້ເນາະ. ສ່ວນອັນທີສີ່ນີ້ເນາະ ກໍກັບຄືນມາເປັນເຄື່ອງມືໃນການໃຊ້ເລືອກຄືກັນເນາະ ໂດຍຈະມີຢູ່ສອງເຄື່ອງມືເນາະ ອັນທີໜຶ່ງແມ່ນ Magic ຕົວ Magic Wand Tool ນີ້ຈະເປັນເຄື່ອງມືທີ່ໃຊ້ໃນການເລືອກແບບງ່າຍໆເລີຍເນາະ. ສົມມຸດວ່າເຮົາຕ້ອງການເລືອກ ດຽວຂ້າພະເຈົ້າລອງ ສົມມຸດວ່າຕ້ອງການເລືອກນີ້ເນາະ ຮູບກາຕູນສອງນີ້ເນາະ ແຕ່ວ່າປັດຈຸບັນນີ້ມັນເລືອກບໍ່ໄດ້ ເພາະວ່າມັນຍັງເປັນເລເຢີຢູ່ເນາະ. ອັນນີ້ເປັນເລເຢີທີ່ແບບນີ້ເນາະ ເລເຢີນີ້ເຮົາເລືອກແລ້ວມັນຈະເລືອກໄດ້ທັງໝົດ ເພາະວ່າມັນມີແຕ່ເລເຢີຂອງໃຜຂອງມັນເນາະ. ແຕ່ສົມມຸດວ່າກໍລະນີທີ່ຮູບເຫຼົ່ານີ້ເນາະ ເປັນຮູບອັນດຽວກັນນະ ເຮົາເລືອກກໍຈະໄດ້ແຕ່ຄົນສອງຄົນນີ້ເນາະ. ຄືສົມມຸດເບິ່ງ ດຽວຊິເປີດຮູບມາໃຫ້ເລືອກເບິ່ງ ສົມມຸດອັນນີ້ເນາະ ໂອເຄ ອັນນີ້ເປັນຮູບເນາະ ອັນນີ້ເປັນຮູບຊັ້ນດຽວເນາະ ເລເຢີດຽວ. ດຽວຂ້າພະເຈົ້າລອງເລືອກເນາະ Magic ແບບນີ້ເນາະ ມັນກໍຈະເລືອກໃຫ້ເລີຍ ເປັນອັດຕະໂນມັດເລີຍເນາະ ແລ້ວເຮົາກໍຈະສາມາດລຶບພື້ນຫຼັງໄດ້ ແລະ ສາມາດທີ່ຈະເອົານີ້ເນາະ ຮູບກາຕູນນີ້ໄປໃຊ້ງານໄດ້ເລີຍເນາະ ແບບນີ້ ຄືເຄື່ອງມືເລືອກ ຕົວ Magic. ສ່ວນຕົວ Quick Selection Tool ນີ້ ອັນນີ້ກໍຈະເປັນແບບທີ່ວ່າ ດຽວຊິລອງເບິ່ງ ແບບນີ້ເນາະ ເຮົາຄ່ອຍໆທາໄປແບບນີ້ເນາະ ຄ່ອຍໆທາໄປ ທາໄປຕາມທີ່ເຮົາ ສ່ວນທີ່ເຮົາຕ້ອງການເນາະ. ແຕ່ຖ້າສ່ວນໃດທີ່ມັນເກີນແບບນີ້ເນາະ ເຮົາກໍນີ້ເນາະ ມາຕິກຕົວເຄື່ອງໝາຍເລືອກລົບນີ້ເນາະ ແລ້ວກໍລົບ ລົບ ລົບ ລົບຄືນມາ ແບບນີ້ ໃຫ້ມັນເຫຼືອຕົວທີ່ເຮົາຕ້ອງການຈົ່ງໄວ້ເນາະ ເພາະວ່າເຮົາຢາກຕັດຕົວອື່ນອອກນີ້ເນາະ. ຖ້າມັນເກີນແບບນີ້ກໍກັບຄືນໄປເລືອກຕົວໝາຍບວກນີ້ເນາະ ແລ້ວກໍທາສີ ທາໃສ່ອີກເນາະ ແບບນີ້ເນາະ. ຖ້າເຮົາເລືອກໄດ້ຕາມໃຈ ຖືກໃຈແລ້ວນະ ກໍກົດລຶບອອກໄປເລີຍເນາະ. ອັນນີ້ເປັນທົດລອງເຄື່ອງມືໃຫ້ເບິ່ງຊື່ໆເນາະ. ສ່ວນອັນຕໍ່ໄປນີ້ເນາະ ກໍຈະເປັນ Crop Tool. Crop Tool ນີ້ກໍຈະມີຫຼາຍຢ່າງຄືກັນເນາະ ຫຼາຍໆຢ່າງ. ສ່ວນຫຼາຍກໍຈະໃຊ້ຕົວນີ້ເນາະ ຄືສົມມຸດວ່າ ອັນນີ້ເນາະ ເວລາເຮົາຕິກໃສ່ Crop Tool ນີ້ ເຮົາຈະຕ້ອງການຕັດຮູບນີ້ເນາະ ໃຫ້ມັນຂະໜາດນ້ອຍລົງແບບນີ້ເນາະ ແບບນີ້ ແລ້ວກໍຕັດອອກເລີຍເນາະ ຈະໃຫ້ເຮົາໄດ້ຮູບນ້ອຍລົງເນາະ ຕົວ Crop Tool. ສ່ວນຕົວນີ້ກໍຈະເປັນເຄື່ອງມືໃນພວກໄມ້ບັນທັດ ພວກເລືອກສີຕ່າງໆເນາະ. ຄືສົມມຸດກໍຈະໃຊ້ຕົວນີ້ເນາະ ໃຊ້ຕົວເຄື່ອງມື Eyedropper Tool ແລ້ວຂ້າພະເຈົ້າຢາກໄດ້ສີແບບສີໜ້ານີ້ເນາະ ສີເນື້ອນີ້ເນາະ ເອົາມາໃຊ້ງານເນາະ ກໍຈະຕິກທາໃສ່ເລີຍເນາະ ກໍຈະເຮັດໃຫ້ສີຢູ່ຂ້າງນີ້ເນາະ ຈະເປັນສີຂອງໜ້ານີ້ເນາະ. ແລະ ຖ້າຢາກໄດ້ສີຂາວກໍຕິກສີຂາວນີ້ເນາະ ຖ້າຢາກໄດ້ສີຂຽວກໍຕິກໃສ່ສີຂຽວແບບນີ້ເນາະ ສີດຳກໍຕິກສີດຳ ແລ້ວກໍຈະໄດ້ສີນີ້ມາໃຊ້ງານເນາະ ແບບນີ້ເນາະ. ດຽວເຮົາລອງຫຼິ້ນກັບເຄື່ອງມືກ່ອນເນາະ. ມື້ນີ້ກໍຈະແນະນຳເຄື່ອງມືສ່ຳນີ້ເນາະ ໃຫ້ຮູ້ກ່ອນ ແລ້ວຄລິບຕໍ່ໄປເຮົາຈະມາແນະນຳອີກເຄື່ອງມືໃໝ່ເນາະ ໃຫ້ຮູ້ຕື່ມອີກເນາະ.